ເອົາເນາະ ເພິ່ນກຳລັງຊິຖ້າໄປເນາະ ພີ່ນ້ອງເອີຍ ໄປຖ້ຳເຈົ້າອະນຸວົງ ເພິ່ນວ່າເນາະ. ເປັນປາກຖ້ຳເລີຍເດີ. ຈະມີໄກນຳທ່ຽວ ຄືອ້າຍວົງລໍເນາະ ໄກນຳທ່ຽວເພິ່ນວ່ານີ້. ນີ້ ພາບບັນຍາກາດຂອງແຖວພູເບ້ຍ ເພິ່ນວ່ານີ້ ໂຕນີ້ ເອີ້ນພູເບ້ຍໂຕນີ້ບໍ? ຄວາມງາມ. ກຳລັງຍ່າງໄປເນາະ. ມີແຕ່ພູຜາປ່າໄມ້ ແຂວງໄຊສົມບູນ ເມືອງອະນຸວົງ ວ່າເນາະ. ທຳມະຊາດແຖວນີ້ກະງົດງາມຄືເກົ່າ. ນີ້ຄືໄຮ່ນາພໍ່ແມ່ປະຊາຊົນເນາະ ນີ້ເຮັດສວນນີ້ ຕໍ່ໜ້າຖ້ຳນະ. ຍ່າງແຕ່ທາງຍ່າງເຂົ້າມາປະມານມົງ 800 ແມັດເນາະ ມັນກໍບໍ່ໄກຈາກທາງຍ່າງນະ ພໍ່ແມ່ພີ່ນ້ອງເອີຍ. ແນ່ ປາກຖ້ຳກັນຮອດນີ້ ປາກຖ້ຳກັນນີ້ ນີ້ປາກຖ້ຳນີ້. ໂອ້ ນີ້ ອັນນີ້ພາບຕໍ່ໜ້າປາກຖ້ຳນີ້ ນີ້ ປາກຖ້ຳຈະໃກ້ໆຊິຮອດແລ້ວ. ຍ່າງເຂົ້າມາແຕ່ທາງຍ່າງເຂົ້າມາບໍ່ຮອດ 10 ນາທີ ພໍ່ແມ່ພີ່ນ້ອງເອີຍ. ຕໍ່ໜ້າປາກຖ້ຳ ເຊີນມາທ່ຽວມາຊົມໄດ້ ເຫັນບໍ່? ຄວາມສວຍສົດງົດງາມເນາະ ຂອງທຳມະຊາດສ້າງຂຶ້ນ. ນີ້ ໂຕນີ້ກຳລັງຊິເຂົ້າປາກຖ້ຳແລ້ວນີ້ເນາະ. ໂອ້ ນີ້ວ່າມີສອງຖ້ຳເພິ່ນວ່າເນາະ. ໂອ້ ຖ້ຳໃຫຍ່ເດ້ ພໍ່ແມ່ພີ່ນ້ອງເອີຍ. ໂອ້ ຫົວໜ້າໝໍກຳລັງເຂົ້າໄປແລ້ວເນາະ. ໂອ້ ເຂົ້າມາເຢັນ ພໍ່ແມ່ພີ່ນ້ອງເອີຍ ເຢັນ ເຢັນສະບາຍໆໂລດ. ໂອ້ ນີ້ ຄວາມສວຍສົດງົດງາມເນາະ ຂອງທຳມະຊາດນີ້. ນີ້ ໂອ້ ເຢັນ ເຢັນສະບາຍເລີຍເນາະ.